ຮອດຊຽງຮາກ ແຕ່ວ່າບໍ່ມີຄົນລົງ ບໍ່ມີ ວ່າເພິ່ນບໍ່ ໄປພູຄືເຮົານີ້ຕ້ອງຈາດ ລາງລົດໄຟ. ຊຽງຮາກ. ແຖວນີ້ກຳລັງຊິກໍ່ສ້າງເນາະ. ວາງໂປຣແກຣມໄວ້ແລ້ວເນາະ ອາຈານເນາະ. ທີມງານໄປສະແຫວງບຸນ ສະແຫວງບຸນຢູ່ພະມ້າ. ຕື່ນເຮົານັ່ງລົດໄຟໄປລົງຢູ່ ໂອ້ ຢູ່ດອນເມືອງ. ໄປຕໍ່ ເຂົາເຈົ້າກຳລັງ ນີ້ແຫຼະ ເຂດອະຍຸດທະຍານີ້ກຳລັງກໍ່ສ້າງລົດໄຟ ທາງລົດໄຟຄວາມໄວສູງ. ຄວາມໄວສູງເຟສແລກ ເຟສທຳອິດກໍຄືຈາກກຸງເທບໄປຫານະຄອນລາຊະສີມາເນາະ. ຄວາມຍາວກໍໜ້າຈະ 200 ປາຍ 250 ກິໂລ ຫຼື 220 ກິໂລບໍ. ແຕ່ລົດໄຟຄວາມວິ່ງຂອງໄທນີ້ຈະ 250 ກິໂລຕໍ່ຊົ່ວໂມງ ກໍເສັ້ນທາງກໍພໍດີ 200 ກວ່າ. ກໍຊິເດີນທາງຈາກກຸງເທບອຳພິວັດກໍໄປຮອດນະຄອນລາຊະສີມາກໍປະມານ 45 ນາທີ. ຖືວ່າໄວເດ້ເນາະ ໃຊ້ 45 ນາທີເນາະ. ກໍຖ້າເຮົານັ່ງລົດຍົນກໍປະມານ 2 ຊົ່ວໂມງກວ່າໆ. ດຽວນີ້ເຂົາເຈົ້າກໍມີທາງມໍເຕີເວ ທາງດ່ວນກຸງເທບ ຈາກລັງສິດໄປຫານະຄອນລາຊະສີມານີ້ໃກ້ໆ ໜ້າຈະແລ້ວໝົດລະ ແຕ່ວ່າຄືວ່າຍັງບໍ່ທັນໄດ້ເປີດໃຊ້ເປັນທາງການ ແຕ່ວ່າຍາມມີເທດສະການເພິ່ນກໍເປີດໃຫ້ໃຊ້ຂຶ້ນຟຣີ. ເສັ້ນທາງສັບລາງແລ້ວ ກຳລັງກໍ່ສ້າງກັນຂຸ້ມຂ້ຽວ ແຕ່ໃຫ້ມັນທັນປີ 72 ເປີດໃຊ້ລົດໄຟຄວາມໄວສູງ ເຟສທຳອິດ. ເຟສທີສອງ ເພິ່ນຈະຕໍ່ຈາກນະຄອນລາຊະສີມາໄປຮອດໜອງຄາຍ ແລ້ວກໍຈະເຊື່ອມຕໍ່ນະຄອນຫຼວງວຽງຈັນໄປຄຸນໝິງໄປເລີຍເນາະ. ແຕ່ວ່າຄັນວ່າລົດໄຟຄວາມໄວສູງຈາກຈີນມາຫາໄທນີ້ ບໍ່ແນ່ໃຈວ່າໜ້າຊິໃຊ້ໄດ້ບໍ່. ແຕ່ວ່າລະບົບລາງຂອງເຮົາຫັ້ນ ເຂົາຈະເຮັດເປັນສອງໄລຍະ. ໄປຫ້ອງນ້ຳບໍ່? ລາງຂອງລາວເຮົາມັນເປັນສອງໄລຍະ. ໄລຍະທີໜຶ່ງກໍຄືຈາກນະຄອນຫຼວງວຽງຈັນໄປຫາວັງວຽງນີ້ ມັນຈະວິ່ງລາງ ລະບົບລາງນີ້ກໍວິ່ງໄດ້ 250 ກິໂລຕໍ່ຊົ່ວໂມງ. ແຕ່ຈາກວັງວຽງໄປຫາບໍ່ເຕັນນີ້ ລະບົບລາງໂຕນີ້ມີແຕ່ 180 ກິໂລຕໍ່ຊົ່ວໂມງ ລາງ. ອັນນີ້ຄືຂອງໄທນີ້ມັນບໍ່ມີພູ ບໍ່ມີຫຍັງ ບໍ່ມີອຸໂມງ ກະມີອຸໂມງໝ່ອງດຽວ ກະຄືຢູ່ອັນນັ້ນ ແຖວລຳຕະຄອງບໍ ນະຄອນລາຊະສີມາ ອຸໂມງໂຕນັ້ນ. ແລ້ວນອກນັ້ນກໍຈະບໍ່ມີອຸໂມງ ມີແຕ່ເປັນທາງ ມັນເປັນພື້ນທີ່ລາບ ແລ້ວກໍມັນມີແຕ່ ມັນຍົກລະດັບຊື່ໆ. ຂຶ້ນລົງ ມີແຕ່ວ່າໝ່ອງນັ້ນນະ ມັນກໍເລີຍໄດ້ເຮັດໄດ້ໄວເດ້ ບໍ່ມີບັນຫາ. ແຕ່ວ່າຂອງລາວເຮົາທາງເໜືອນີ້ ໂອ້ ມີແຕ່ພູ. ສະນັ້ນການເຮັດຂອງເຂົາເຈົ້າກໍເລີຍຍາກເນາະ ມັນກໍຄວາມໄວມັນກໍຫຼຸດລົງ ເພື່ອຄວາມປອດໄພ. ທາງນີ້ ໂອ້ຍ 300 400 500 ກໍຍັງໄດ້ນີ້ ວ່າມັນບໍ່ມີ. ທາງນີ້ກຳລັງເຮັດທາງ ຍັງບໍ່ທັນໄດ້ ປີໜ້າວ່າຈັ່ງໃດເນາະ ປີນີ້ວ່າເຂົາຊິລົງເຮັດ ມັນມີນ້ຳແຫຼະ. ນີ້ເຂົາເຈົ້າກຳລັງເຮັດທາງອັນນັ້ນກ່ອນ ຕອນນີ້ຍັງບໍ່ທັນໄດ້ຕອກເສົາເຂັມຊ້ຳ. ແຕ່ພີ້ຈະເຮັດນາຫວ່ານ ເຂົາເຈົ້າຫວ່ານເອົາເນາະ ບໍ່ໄດ້ດຳຄືເຖິງ ແຕ່ວ່າແຖວພາກກາງນີ້ມັນຊິພຽງ ດິນມັນຊິພຽງ ແລ້ວມັນກໍມີຄອງຊົນລະປະທານແບບສະດວກສະບາຍ ເປັນພື້ນທີ່ລາບ ມັນກໍເລີຍເຮັດນາໄດ້ສະບາຍເນາະ. ເຮັດນາສາມລະດູກໍໄດ້ ເຮັດນາຕະຫຼອດ. ນີ້ເຂົາຈະເລີ່ມປູກກ້ວຍ ປູກທຸລຽນຫຍັງຕ່າງໆ ເລີ່ມ. ຕອນນີ້ກຳລັງມີແຕ່ດຸດ ຕອນນີ້ຍັງບໍ່ທັນໄດ້ເຮັດຫຍັງເລີຍເນາະ. ສະນັ້ນກະ ໂອ້ ຫຼືວ່າຍັງເຄຍສັນຍາກັນບໍ່ທ່ານນີ້? ກຳລັງເປີດໜ້າດິນແລ້ວ.